ກ່ອນອື່ນກະຂໍສະບາຍດີບັນດາເພື່ອນໆທີ່ຮັກທຸກທ່ານ ແລະ ບັນດາພີ່ນ້ອງຄົນລາວທຸກທ່ານທຸກຄົນ. ມື້ນີ້ພວກເຮົາຈະນຳເອົາພະທຳຄຳພີສັກສິດມາແບ່ງປັນໃຫ້ໄດ້ຟັງ ຫຼືວ່າເປັນຂໍ້ຄິດ ຫຼືວ່າສຶກສາຮ່ຳຮຽນ ຄົ້ນຄວ້າຫາຄວາມຈິງ. ພວກເຮົາຂໍເຊີນທ່ານຜູ້ຮູ້ ແລະ ທ່ານຜູ້ມີສະຕິປັນຍາ ມາຄົ້ນຄວ້ານຳພວກເຮົາເນາະ. ບັດນີ້ພວກເຮົາຈະນຳເອົາພື້ນຖານຄວາມເຊື່ອຂອງຄຣິສຕຽນ ມາແບ່ງປັນໃຫ້ເພື່ອນ ແລະ ພີ່ນ້ອງທຸກທ່ານໄດ້ຟັງ ແລະ ສຶກສາໄປພ້ອມໆກັນກັບພວກເຮົາເນາະ. ເບື້ອງຕົ້ນນີ້ເຮົາຈະນຳເອົາການອະທິຖານ ແລະ ການອ່ານພະຄຳພີ ວ່າມັນມີຜົນປະໂຫຍດຫຍັງສຳລັບການອະທິຖານ ຫຼືວ່າການອ່ານພະຄຳພີເນາະ. ຂໍເຊີນທ່ານມາສຶກສານຳກັນເນາະ. ພະວິນຍານບໍລິສຸດບໍ່ພຽງແຕ່ຊ່ວຍໃຫ້ເຮົາໃນການຊະນະບາບ, ແຕ່ຊົງຊ່ວຍເຮົາດ້ານອື່ນໆດ້ວຍ, ເຊັ່ນ ພະວິນຍານຊົງຊ່ວຍໃນການອະທິຖານ. ບາງທີເຮົາຫາຄຳບໍ່ຖືກ ເພື່ອຈະເຂົ້າເຝົ້າທູນຂໍພະເຈົ້າ, ແຕ່ພະວິນຍານບໍລິສຸດຊົງນຳຄວາມຕ້ອງການທີ່ເລິກຢູ່ໃນໃຈມາຢູ່ຈຳເພາະພະພັກພະບິດາເຈົ້າ. ເລື່ອງອື່ນທີ່ພະວິນຍານບໍລິສຸດຊົງຊ່ວຍເຮົາຄື ການອ່ານພະຄຳພີ. ພະຄຳພີຂຽນຂຶ້ນໂດຍພະວິນຍານຊົງດົນໃຈພວກຜູ້ຂຽນ ແລະ ພະວິນຍານອົງດຽວກັນກໍຍັງຊົງເຮັດວຽກໃນຈິດໃຈຂອງຜູ້ເຊື່ອ. ພະອົງຈຶ່ງຊ່ວຍເຮົາໃຫ້ການອ່ານພະຄຳພີເຂົ້າໃຈຄວາມໝາຍ ແລະ ໃຫ້ເຫັນວ່າຄວາມໝາຍນັ້ນຈະນຳເອົາມາໃຊ້ໃນຊີວິດປະຈຳວັນຂອງເຮົາໄດ້ຢ່າງໃດນຳ. ພະວິນຍານກັບພະຄຳພີແຍກຈາກກັນບໍ່ໄດ້, ຕ່າງກໍເຮັດວຽກຮ່ວມກັນແລະກັນ. ດຽວເຮົາມາເບິ່ງອີກວ່າ ປະໂຫຍກໜຶ່ງທີ່ວ່າ ຊີວິດທີ່ປະກອບດ້ວຍພະວິນຍານ. ຊີວິດທີ່ປະກອບດ້ວຍພະວິນຍານ. ຈົ່ງປະກອບດ້ວຍພະວິນຍານ. ຢ່າໃຫ້ພະວິນຍານບໍລິສຸດຂອງພະເຈົ້າເສຍພະໄທ. ຂໍເຊີນທ່ານພີ່ນ້ອງໄປອ່ານຢູ່ໃນພະທຳເອເຟໂຊ ບົດທີ 5 ຂໍ້ 18, ບົດທີ 4 ຂໍ້ 30. ຂໍໃຫ້ໄປອ່ານຢູ່ໃນພະທຳເອເຟໂຊ ບົດທີ 5 ຂໍ້ 18, ບົດທີ 4 ຂໍ້ 30. ໜ້າເສຍດາຍທີ່ຄຣິສຕຽນບາງທີບໍ່ປະກອບດ້ວຍພະວິນຍານບໍລິສຸດ ແລະ ບໍ່ໄດ້ອາໄສລິດເດດຂອງພະອົງ. ເມື່ອເຮົາເຊີຍຊາ ພະຍາຍາມ ພະຍາມານຊາຕານກໍສວຍໂອກາດໂຈມຕີ. ການທີ່ເຮົາປ່ອຍປະລະເລີຍຕໍ່ຄວາມບາບ ເປັນເຫດໃຫ້ຄວາມບາບແຊກຊຶມເຂົ້າມາເລື້ອຍໆ ຈົນເຮົາບໍ່ມີຄວາມສຸກ, ບໍ່ມີຄວາມກະຕືລືລົ້ນ ເພື່ອພະເຈົ້າພະອົງຈະຊົງໃຊ້ໃນຊີວິດຂອງເຮົາບໍ່ຄ່ອຍໄດ້, ເຮັດໃຫ້ພະວິນຍານບໍລິສຸດເສຍພະໄທ. ເຮົາຈຶ່ງຕ້ອງກັບມາສາລະພາບຜິດ, ເຂົ້າສະໜິດກັບພະເຈົ້າອີກ ແລະ ຖິ້ມສິ່ງເກົ່ານັ້ນທີ່ບໍ່ມີປະໂຫຍດຕໍ່ຈິດວິນຍານ, ຈຶ່ງຈະປະກອບດ້ວຍພະວິນຍານໄດ້. ຂໍ້ສຳຄັນທີ່ຄວນຈື່ໄວ້ຄື ຄົນທີ່ປະກອບດ້ວຍພະວິນຍານບໍລິສຸດບໍ່ໄດ້ ອວດໂຕເອງຄືກັບນັກຫຼິ້ນກົນ. ຖ້າຫາກມີຄົນກະທຳສິ່ງໃດແປກໆ ໂດຍອ້າງວ່າການກະທຳນັ້ນເປັນທີ່ພິສູດວ່າເຂົາປະກອບດ້ວຍພະວິນຍານບໍລິສຸດ, ກໍບໍ່ຄວນໄປເຊື່ອເຂົາເລີຍ. ສິ່ງເຫຼົ່ານັ້ນອາດຈະກ່ຽວກັບພະວິນຍານກໍໄດ້, ອາດຈະບໍ່ກ່ຽວກໍໄດ້. ບໍ່ມີຂໍ້ພະຄຳພີທີ່ຂຽນໄວ້ວ່າຕ້ອງເຮັດຢ່າງຜິດປົກກະຕິເພື່ອສະແດງວ່າປະກອບດ້ວຍພະວິນຍານບໍລິສຸດ. ກົງກັນຂ້າມ, ຜົນງານຂອງພະວິນຍານບໍລິສຸດຈະເຮັດໃຫ້ແຈ້ງໃນສິ່ງທຳມະດາຝ່າຍຊີວິດປະຈຳວັນ. ພະວິນຍານຈະຈັດແປງນິໄສ ແລະ ພຶດຕິກຳທຸກຢ່າງ ໃຫ້ຍິ່ງຄືກັບພະເຢຊູ, ໃຫ້ຍິ່ງຄືກັບພະເຢຊູ, ບໍ່ແມ່ນຈິງນະ. ຜົນຂອງພະວິນຍານຄືຄວາມຮັກ, ຄວາມຍິນດີ, ຄວາມສັນຕິສຸກ, ຄວາມກັ້ນໄວ້ນານ, ຄວາມປານີ, ຄວາມດີ, ຄວາມສັດຊື່, ຄວາມສຸພາບອ່ອນຫວານ ແລະ ການຮູ້ຈັກບັງຄັບຕົນ. ຂໍເຊີນທ່ານພີ່ນ້ອງເຮົາໄປອ່ານຢູ່ໃນພະທຳຄາລາເຕຍ ບົດທີ 5 ຂໍ້ 22 ເຖິງຂໍ້ 23. ນີ້ແຫຼະຄືຊີວິດຄຣິສຕຽນຕາມແບບຢ່າງຂອງພະເຢຊູຄຣິດ. ແລະ ເຮົາຈະມາເບິ່ງອີກຄຳໜຶ່ງ ປະໂຫຍກໜຶ່ງທີ່ວ່າ ການຕາຍ ແລະ ຄືນພະຊົນຂອງພະເຢຊູ. ເຖິງແມ່ນວ່າພະເຢຊູຄຣິດຊົງຖ່ອມພະໄທລົງຈົນເຖິງທີ່ສຸດ, ໂດຍຍອມເກີດມາໃນໂລກຂອງເຮົານີ້ ແລະ ດຳເນີນຊີວິດໄປດ້ວຍຄວາມຍາກລຳບາກນານາປະການ, ແຕ່ສິ່ງເຫຼົ່ານີ້ຍັງບໍ່ສາມາດຊ່ວຍມະນຸດໃຫ້ຫຼຸດພົ້ນຈາກຄວາມຜິດບາບໄດ້. ຈຳຕ້ອງການກະທຳທີ່ຍິ່ງໃຫຍ່ກວ່ານັ້ນ. ຈຳຕ້ອງມີການກະທຳທີ່ຍິ່ງໃຫຍ່ໄປກວ່ານັ້ນອີກ, ຄືພະອົງຕ້ອງຕາຍອີກດ້ວຍ ເພື່ອເປັນການໄຖ່ບາບຂອງມະນຸດ. ການຕາຍຂອງພະເຢຊູພຽງເທື່ອດຽວພຽງພໍ, ທີ່ຈະຊ່ວຍຄົນບາບໃຫ້ລອດພົ້ນຢ່າງສົມບູນໄດ້. ບໍ່ຕ້ອງມີອັນໃດເພີ່ມເຕີມອີກ. ມະນຸດເຮົາຈະເອົາການກະທຳດີຂອງເຮົາມາເສີມໃສ່ບໍ່ໄດ້. ເຮົາຈະເຮັດຫຍັງບໍ່ໄດ້ນອກຈາກຈະຖ່ອມຕົວລົງ ກັບໃຈໃໝ່ ແລະ ເຊື່ອໄວ້ວາງໃຈໃນການກະທຳຂອງພຣະເຢຊູຄຣິດເຈົ້າ. ພໍເຮົາເຫັນແບບນີ້ແລ້ວ ກໍຈະໄດ້ຮັບອະໄພໂທດບາບດ້ວຍພຣະເມດຕາກະລຸນາຂອງພຣະອົງ. ເມື່ອພຣະເຢຊູຊົງຕາຍແລ້ວ, ພຣະເຢຊູຊົງຄືນພຣະຊົນອີກ. ສອງຢ່າງນີ້ຕ້ອງຄູ່ກັນໄປ. ເພື່ອໃຫ້ເຫັນວ່າພຣະເຢຊູຊົງຊະນະຄວາມຕາຍຢ່າງເດັດຂາດ. ການຕາຍຂອງພຣະອົງບໍ່ໄດ້ສືບເນື່ອງມາຈາກຄວາມບາບຂອງພຣະອົງ, ເພາະພຣະອົງບໍ່ມີຄວາມບາບ. ຄວາມບາບ ແລະ ຄວາມຕາຍຈຶ່ງບໍ່ມີອຳນາດເໜືອພຣະອົງ. ພຣະອົງຈຶ່ງເປັນຄືນມາຈາກຄວາມຕາຍ ໃນຖານະເປັນຜູ້ມີໄຊຊະນະ. ທຸກຄົນທີ່ເຊື່ອໃນພຣະອົງຈຶ່ງຕ້ອງໝັ້ນໃຈວ່າ ໄຊຊະນະຂອງພຣະເຢຊູຕໍ່ຄວາມບາບ ຈະເຮັດໃຫ້ພົ້ນໂທດຈາກຄວາມບາບຄືກັນ. ແລະ ວັນໜຶ່ງພຣະອົງຈະກັບມາສູ່ໂລກນີ້ດ້ວຍສະຫງ່າລາສີ ເປັນມື້ຍິ່ງໃຫຍ່ທີ່ທຸກຄົນເຊື່ອໃນພຣະອົງຈະມີສ່ວນຮ່ວມຢູ່ໃນນັ້ນ. ຕໍ່ໄປຂໍເຊີນຊວນພີ່ນ້ອງມາຟັງອີກປະໂຫຍກໜຶ່ງວ່າ ຊົງສະຖິດໃນຈິດໃຈມະນຸດ. ອັນໃດຊົງສະຖິດໃນມະນຸດເນາະ? ຄືຊິແມ່ນພຣະວິນຍານບໍລິສຸດ. ພຣະເຢຊູຮູ້ດີວ່າ ທີ່ພຣະອົງຈະຈາກໂລກນີ້ໄປໃກ້ຈະເຖິງແລ້ວ. ພຣະອົງໄດ້ເວົ້າກັບເຫຼົ່າລູກສິດຂອງພຣະອົງວ່າ ເຮົາຈະທູນຂໍພຣະບິດາ ແລະ ພຣະອົງຈະປະທານຜູ້ຊ່ວຍອີກຜູ້ໜຶ່ງໃຫ້ແກ່ທ່ານ ເພື່ອຈະໄດ້ຢູ່ກັບທ່ານຕະຫຼອດໄປ. ແມ່ນພຣະວິນຍານແຫ່ງຄວາມຈິງ, ພຣະອົງຈະປະທັບຢູ່ໃນທ່ານ. ທ່ານທັງຫຼາຍຈະໄດ້ຮັບພະລາຊະທານລິດເດດ ເມື່ອພຣະວິນຍານບໍລິສຸດຈະສະເດັດມາເໜືອທ່ານ, ເໜືອບັນດາພີ່ນ້ອງທັງຫຼາຍຫັ້ນແຫຼະເນາະ. ຂໍເຊີນທ່ານພີ່ນ້ອງຄຣິສຕຽນຂອງເຮົາໄປອ່ານຢູ່ໃນພຣະທຳໂຢຮັນ ບົດ 14 ຂໍ້ 16. ໃນພຣະທຳກິດຈະການບົດທີ 1 ຂໍ້ 8 ແລະ ຈະໄດ້ຄຳຕອບ. ພຣະວິນຍານບໍລິສຸດປຽບເໝືອນຕົວແທນຂອງພຣະເຢຊູໃນໂລກນີ້. ພຣະຄຳພີຈຶ່ງຮຽກວ່າພຣະວິນຍານຂອງພຣະຄຣິດ. ພຣະເຢຊູບໍ່ຢູ່ໃນໂລກນີ້ດ້ວຍກາຍແລ້ວ, ແຕ່ຍັງປະທັບຢູ່ກັບບັນດາສາວົກໃນລັກສະນະຂອງພຣະວິນຍານບໍລິສຸດ. ໃນເມື່ອພຣະວິນຍານບໍລິສຸດຊົງເປັນພຣະເຈົ້າ, ກໍໄດ້ຊົງດຳລົງຢູ່ຕະຫຼອດເປັນນິດ, ບໍ່ມີເບື້ອງຕົ້ນ, ບໍ່ມີເບື້ອງປາຍ. ແຕ່ວ່າໃນສະໄໝກ່ອນ, ພຣະເຢຊູຄຣິດ, ພຣະວິນຍານບໍ່ໄດ້ປະທັບຢູ່ໃນຈິດໃຈຂອງຄົນຄືໃນສະໄໝນີ້. ອາດຈະສະເດັດມາຊ່ວຍເປັນຄັ້ງຄາວສຳລັບກິດຈະການພິເສດ. ແຕ່ພໍພຣະເຢຊູສະເດັດມາເຮັດໂຄງການແຫ່ງຄວາມພົ້ນໃຫ້ສຳເລັດລຸລ່ວງໄປແລ້ວ, ທຸກສິ່ງຍ່ອມປ່ຽນແປງ. ເພາະສະນັ້ນ, ເມື່ອພຣະອົງໄດ້ຊົງຄືນພະຊົນ ແລະ ສະເດັດຂຶ້ນສູ່ສະຫວັນພຽງ 10 ມື້ແລ້ວ, ະວິນຍານບໍລິສຸດໄດ້ສະເດັດມາສະຖິດຢູ່ກັບພວກສາວົກຂອງພະອົງທຸກຄົນ. ມື້ນັ້ນນັບວ່າເປັນມື້ເກີດແຫ່ງຄຣິສຕະຈັກ. ເອີ້ນວ່າບັບຕິສະມາດ້ວຍພະວິນຍານບໍລິສຸດ. ຂໍຊ້ຳອີກເທື່ອໜຶ່ງວ່າໃຫ້ພີ່ນ້ອງເຂົ້າໃຈ. ບົດຮຽນຕອນນີ້ອາດຈະສັບສົນໜ້ອຍໜຶ່ງ. ເພາະສະນັ້ນ ເມື່ອພະອົງໄດ້ຊົງຄືນພະຊົນ ແລະ ສະເດັດຂຶ້ນສູ່ສະຫວັນພຽງ 10 ມື້ແລ້ວ, ພະວິນຍານບໍລິສຸດໄດ້ສະເດັດລົງມາສະຖິດຢູ່ກັບພວກສາວົກຂອງພະອົງທຸກຄົນ. ມື້ນັ້ນນັບວ່າເປັນມື້ເກີດຂອງຄຣິສຕະຈັກ, ເອີ້ນວ່າບັບຕິສະມາດ້ວຍພະວິນຍານບໍລິສຸດ. ຕັ້ງແຕ່ນັ້ນມາ, ທຸກຄົນທີ່ກັບໃຈເຊື່ອໃນພະເຢຊູ ບໍ່ພຽງແຕ່ໄດ້ຮັບການຍົກໂທດບາບ, ແຕ່ໄດ້ຮັບພະລາຊະທານພະວິນຍານບໍລິສຸດອີກດ້ວຍ. ພະເຈົ້າຊົງໂຜດປະທັບຢູ່ໃນຈິດໃຈ ໂດຍອົງພະວິນຍານບໍລິສຸດ ຕາມຂໍ້ພະຄຳພີທີ່ວ່າ, ພະວິນຍານບໍລິສຸດ ຊຶ່ງພະເຈົ້າໄດ້ຊົງປະທານໃຫ້ແກ່ທຸກຄົນທີ່ຟັງ, ທີ່ເຊື່ອພະອົງ. ຂໍເຊີນພີ່ນ້ອງເຮົາໄປເປີດຢູ່ໃນພະທຳກິດຈະການ ບົດທີ 5 ຂໍ້ 32 ຈະໄດ້ຄຳຕອບຢ່າງຈະແຈ້ງເນາະ. ຜູ້ໃດບໍ່ມີພະວິນຍານຂອງພະຄຣິດ ຜູ້ນັ້ນບໍ່ເປັນຂອງພະອົງ. ເພີ່ມເຕີມເຂົ້າໄປອີກ, ໄປອ່ານຢູ່ໃນພະທຳໂຣມ ບົດທີ 8 ຂໍ້ 9. ແລະ ເຮົາມາເບິ່ງປະໂຫຍກຕໍ່ໄປອີກວ່າ, ມາຄົ້ນຄວ້າກັບປະໂຫຍກຕໍ່ໄປອີກວ່າ, ພະວິນຍານຊົງຊ່ວຍໃຫ້ໄຊຊະນະບາບໄດ້ຢ່າງໃດ? ຂໍເຊີນທ່ານຜູ້ຮູ້ ແລະ ກະພີ່ນ້ອງທຸກທ່ານທຸກຄົນເນາະ ທີ່ເປັນຄຣິສຕຽນ ຫຼື ບໍ່ເປັນຄຣິສຕຽນນະ, ຜູ້ທີ່ຢາກສຶກສາຄົ້ນຄວ້າຫາຄວາມຈິງນະ ກະຂໍເຊີນມາຟັງນຳກັນເນາະ, ສຶກສາໄປພ້ອມໆກັນ. ເມື່ອເຮົາໄດ້ຮັບໃຈເຊື່ອພະເຢຊູ, ໂທດທີ ຂໍເປັນຫວັດ. ເມື່ອເຮົາໄດ້ຮັບໃຈເຊື່ອພະເຢຊູ ແລະ ພະວິນຍານບໍລິສຸດເຂົ້າມາສະຖິດຢູ່ພາຍໃນແລ້ວ, ພາຍໃນຈິດໃຈຂອງເຮົາແລ້ວ, ຮ່າງກາຍຂອງເຮົາຈຶ່ງໄດ້ກາຍເປັນພະວິຫານຂອງພະວິນຍານບໍລິສຸດ. ກິດຈະການຂອງພະວິນຍານບໍລິສຸດຢ່າງໜຶ່ງຄື ເຕືອນສະຕິໃຫ້ເຮົາສຳນຶກໃນການກະທຳຜິດ ເພື່ອເຮົາຈະໄດ້ແກ້ໄຂ ແລະ ດຳເນີນຊີວິດຕາມທາງຂອງພະເຈົ້າ. ພະວິນຍານຊົງຊ່ວຍສ້າງຊີວິດໃໝ່ໃຫ້ເຮົາ. ທຸກສິ່ງທຸກຢ່າງຂອງຊີວິດເກົ່າໃຫ້ປ່ຽນໄປ, ກັບກາຍເປັນສິ່ງທີ່ໃໝ່ທັງນັ້ນ. ເຮົາຈຶ່ງເກີດມີຄວາມປາດຖະໜາໃໝ່ທີ່ຈະໃຊ້ຊີວິດໃຫ້ເປັນທີ່ພໍພະໄທພະເຈົ້າ, ແທນທີ່ຈະປ່ອຍຕາມຄວາມຕ້ອງການຂອງຕົນເອງ. ໂດຍພະກຳລັງຂອງເຮົາເອງ, ເຮົາບໍ່ສາມາດເອົາຊະນະບາບໄດ້. ແຕ່ຖ້າເຮົາຍິນຍອມໃຫ້ພະວິນຍານບໍລິສຸດຄອບຄອງໃຈເຮົາ, ຈະເຮັດໃຫ້ເຮົາຟັງຄວາມພະເຈົ້າຫຼາຍຂຶ້ນ. ພະອົງຈະປະທານກຳລັງໃຫ້ເຮົາພົ້ນຈາກຄວາມຜິດບາບ ແລະ ດຳເນີນຊີວິດຕາມແບບໃໝ່ໄດ້ຢ່າງສົມບູນ. ຂໍເຊີນພີ່ນ້ອງບັນດາທ່ານທີ່ຮັກທຸກຄົນ ພີ່ນ້ອງທຸກຄົນເນາະ. ຂໍ້ຕໍ່ໄປນີ້ເປັນສຳຄັນທີ່ສຸດ ເພາະຢາກໃຫ້ພີ່ນ້ອງຜູ້ທີ່ບໍ່ເປັນຄຣິສຕຽນກະຂໍເຊີນຊວນມາສຶກສານຳກັນເນາະ. ການຖືສິນ ຖືກົດບັນຍັດ ຈະບໍ່ຊ່ວຍໃຫ້ພົ້ນບາບ. ຍິ່ງມີບັນຍັດຫ້າມຫຼາຍຂຶ້ນເທົ່າໃດ, ຈິດໃຈຂອງມະນຸດກໍຍິ່ງຢາກຈະເຮັດສິ່ງທີ່ຫ້າມຫຼາຍຂຶ້ນເທົ່ານັ້ນ. ກໍທີ່ຄໍແຫ້ງ. ຄວາມພະຍາຍາມຈະມີຊີວິດບໍລິສຸດໂດຍຖືຂໍ້ປະຕິບັດຂໍ້ຫ້າມ ຈະເຮັດໃຫ້ຜິດຫວັງ ແລະ ນ້ອຍໃຈ, ເພາະເຮົາມີທຳມະຊາດແຫ່ງຄວາມບາບຕິດຕົວເຮົາມາຕັ້ງແຕ່ເກີດຈົນຕາຍ. ມັນດຶງພວກເຮົາລົງໄປໃຫ້ຄວາມຜິດບາບຢູ່ສະເໝີ. ບາງທີເຮົາປະສົງດີ, ຄວາມຕັ້ງໃຈອັນເຂັ້ມແຂງ, ແຕ່ກໍໄປບໍ່ລອດ. ຍິ່ງພະຍາຍາມເຮັດໃຫ້ຖືກຕ້ອງ ກໍຍິ່ງບໍ່ສຳເລັດ. ແຕ່ພໍເຮົາເຊື່ອໃນລິດເດດຂອງພະວິນຍານບໍລິສຸດໃນຈິດໃຈ, ເຮົາກໍມີພະລັງໃໝ່, ມີພະວິນຍານສູ້ລົບກັບທຳມະຊາດບາບໃນຕົວເຮົາ. ຊຶ່ງທຳມະຊາດບາບນີ້ ພະຄຳພີເອີ້ນວ່າ ຊຶ່ງທຳມະຊາດບາບນີ້ ພະຄຳພີເອີ້ນວ່າ ຂໍໃຫ້ພີ່ນ້ອງມາຕັ້ງໃຈຟັງສຶກສານຳກັນເນາະ. ຊຶ່ງທຳມະຊາດບາບນີ້ ພະຄຳພີເອີ້ນວ່າ ໂທດທີ ສຽງເວົ້າບໍ່ຢາກຖືກໜ້າຖືກຫຼັງເນາະ. ຊຶ່ງທຳມະຊາດບາບນີ້ ພະຄຳພີເອີ້ນວ່າເນື້ອໜັງ. ຊີວິດຄຣິສຕຽນຊຶ່ງເຕັມໄປດ້ວຍການຕໍ່ສູ້ສະເໝີ, ເປັນການຕໍ່ສູ້ລະຫວ່າງສອງຝ່າຍທີ່ຢູ່ໃນຕົວເຮົາ ຄື ພະວິນຍານບໍລິສຸດກັບເນື້ອໜັງ. ແຕ່ເຮົາເອົາຊະນະໄດ້ ເພາະເຮົາມີຊີວິດຂອງພະວິນຍານ ຊຶ່ງມີພະລັງທີ່ຍິ່ງໃຫຍ່ກວ່າອຳນາດຂອງເນື້ອໜັງ. ຕໍ່ໄປນີ້ໄປ ພວກເຮົາຈະເອົາຄຳອຸປະມາມາສະເໜີໃຫ້ພີ່ນ້ອງໄດ້ຟັງກັນເພື່ອຈະເຂົ້າໃຈເນາະ. ຄຳອຸປະມາຕໍ່ໄປນີ້ຄົງຈະຊ່ວຍໃຫ້ເຂົ້າໃຈເລື່ອງນີ້ຊັດເຈນຂຶ້ນ. ຖ້າເຮົາໂຍນກ້ອນຫີນຂຶ້ນໄປໃນອາກາດ, ມັນກໍຈະຕົກລົງມາອີກ ເພາະແຮງດຶງດູດຂອງໂລກ. ແຕ່ຖ້າເຮົາຖິ້ມ ຫຼືວ່າໂຍນນົກຂຶ້ນໄປ, ມັນກໍຈະບິນໄປເລີຍ. ທັງກ້ອນຫີນ ແລະ ນົກກໍຖືກແຮງຄວາມໂນ້ມຖ່ວງຂອງໂລກ. ແຕ່ນົກບິນໄປໄດ້ ເພາະມີພະລັງພິເສດ ຄືຊີວິດທີ່ຍິ່ງໃຫຍ່ກວ່າແຮງຄວາມດຶງດູດຂອງໂລກ. ທຳນອງດຽວກັນ, ໃນຊີວິດຂອງມະນຸດທຸກຄົນມີທຳມະຊາດບາບທີ່ດຶງໃຫ້ລົງໃນທາງຜິດບາບຢູ່ສະເໝີ. ແຕ່ຄຣິສຕຽນມີພະລັງພິເສດ ເພາະຊີວິດໃໝ່ພາຍໃນ ຄືພະວິນຍານບໍລິສຸດທີ່ຍິ່ງໃຫຍ່ກວ່າແຮງຂອງທຳມະຊາດບາບ. ເຮົາຈຶ່ງເອົາຊະນະໄດ້. ເຮົາຄວນເຊື່ອຟັງຄວາມຂໍ້ພະຄຳພີທີ່ວ່າ ຖ້າເຮົາມີຊີວິດຢູ່ໂດຍພະວິນຍານ, ກໍຊົງດຳເນີນຊີວິດຕາມພະວິນຍານດ້ວຍ. ຂໍເພີ່ມເຕີມໃຫ້ພີ່ນ້ອງໄປອ່ານຢູ່ໃນພະທຳຄາລາເຕຍ ບົດທີ 5 ຂໍ້ 25 ເນາະ. ແລະ ພວກເຮົາຈະມາຊ້ຳອີກເທື່ອໜຶ່ງ ເພື່ອໃຫ້ເປັນການເຂົ້າໃຈເນາະ. ປະໂຫຍກນີ້ທີ່ວ່າ ການອະທິຖານ ແລະ ການອ່ານພະຄຳພີ ມັນກ່ຽວຂ້ອງກັນບໍ່ ຫຼືແນວໃດເນາະ? ອາດຈະວ່າ ອາດຈະເປັນໄປໄດ້ ພີ່ນ້ອງຄຣິສຕຽນເຮົາ ຜູ້ທີ່ເຄີຍຮ່ຳເຄີຍຮຽນອາດຈະເຂົ້າໃຈໄດ້ ແຕ່ພີ່ນ້ອງເຮົາທີ່ຍັງບໍ່ເຄີຍຮ່ຳເຄີຍຮຽນອາດຈະບໍ່ເຂົ້າໃຈເນາະ ການອະທິຖານ ຫຼືວ່າການອ່ານໜັງສື ອ່ານໜັງສືກໍໝາຍຄວາມວ່າອ່ານພະຄຳພີເນາະ. ພວກເຮົາຂໍແບ່ງປັນຄວາມຮູ້ເລັກໆນ້ອຍໆ ໃຫ້ເພື່ອນຝູງໄດ້ສຶກສາຄົ້ນຄວ້ານຳກັນ. ພະວິນຍານບໍລິສຸດບໍ່ພຽງແຕ່ຊ່ວຍເຮົາໃນການຊະນະບາບ, ແຕ່ຊົງຊ່ວຍເຮົາດ້ານອື່ນໆດ້ວຍ, ເຊັ່ນ ພະວິນຍານຊົງຊ່ວຍໃຫ້ການອະທິຖານ. ບາງທີເຮົາຫາຄຳບໍ່ຖືກເພື່ອຈະເຂົ້າທູນຂໍພະເຈົ້າ, ແຕ່ພະວິນຍານບໍລິສຸດຊົງນຳຄວາມຕ້ອງການທີ່ເລິກຢູ່ໃນໃຈມາຢູ່ຈຳເພາະພະພັກຂອງພະບິດາ. ເລື່ອງອື່ນທີ່ພະວິນຍານບໍລິສຸດຊົງຊ່ວຍເຮົາຄື ການອ່ານພະຄຳພີ. ການອ່ານພະຄຳພີ ການອ່ານພະຄຳພີເປັນການທີ່ພະເຈົ້າ ທີ່ເປັນການທີ່ຜູ້ເຊື່ອສົນທະນາກັບພະເຈົ້າໄດ້ທຸກຢ່າງ ທຸກໄລຍະ ທຸກເວລາ ໂດຍຕັ້ງຢູ່ໃນຄວາມຖານະເປັນພໍ່ກັບລູກ ຫຼືວ່າລູກກັບພໍ່. ການອ່ານພະຄຳພີ ພະຄຳພີຂຽນຂຶ້ນໂດຍພະວິນຍານຊົງດົນບັນດານໃຈໃຫ້ຜູ້ຂຽນ ແລະ ພະວິນຍານອົງດຽວກັນກໍຍັງຊົງເຮັດວຽກໃນຈິດໃຈຂອງຜູ້ເຊື່ອ. ພະອົງຈຶ່ງຊ່ວຍເຮົາໃຫ້ໃນການອ່ານພະຄຳພີໃຫ້ເຂົ້າໃຈຄວາມໝາຍ ແລະ ເຫັນວ່າຄວາມໝາຍນັ້ນ ມັນຈະນຳເອົາມາໃຊ້ໃນຊີວິດປະຈຳວັນຂອງພວກເຮົາໄດ້ຢ່າງໃດ. ພະວິນຍານກັບພະຄຳພີແຍກຈາກກັນບໍ່ໄດ້, ຕ່າງກໍເຮັດວຽກຮ່ວມກັນ. ແໝ ຫວັງວ່າພີ່ນ້ອງຈະເຂົ້າໃຈເນາະ ໂຕນີ້ເນາະ. ບັດນີ້ພວກເຮົາຈະເອົາປະໂຫຍກໜຶ່ງມາແບ່ງປັນໃຫ້ທ່ານຜູ້ຮູ້ ໃຫ້ທ່ານຜູ້ຕ້ອງການສຶກສາຮ່ຳຮຽນເນາະ ຄື ມະນຸດຈະຮູ້ຈັກພະເຈົ້າໄດ້ຢ່າງໃດ? ເປັນຄຳຖາມ ແລະ ພວກເຮົາຈະອະທິບາຍແບບພໍພາງໆໃຫ້ໄດ້ເຂົ້າໃຈບາງພາກສ່ວນເນາະ ແລ້ວກໍຂໍໃຫ້ທ່ານຜູ້ຮູ້ເພີ່ມເຕີມໃສ່ເນາະ ສິ່ງທີ່ເຮົາບໍ່ຖືກ ຫຼືວ່າບໍ່ເປັນໄປຕາມນ້ຳພະໄທຂອງພະອົງ. ຂໍໃຫ້ພະອົງເປັນຜູ້ສັ່ງສອນຕິຕຽນພວກເຮົາເນາະ. ມະນຸດຄືພວກເຮົານີ້ລະ ຈະຮູ້ພະເຈົ້າໄດ້ຢ່າງໃດ? ກ່ອນທີ່ເຮົາຈະຮູ້ຈັກພະເຈົ້າຖີ່ຖ້ວນທຸກປະການ ບໍ່ໄດ້ໝາຍຄວາມວ່າເຮົາບໍ່ສາມາດຮູ້ຈັກພະອົງເສຍເລີຍ. ເຮົາບໍ່ຮູ້ຈັກໝູ່ເພື່ອນຂອງເຮົາທຸກສິ່ງທຸກຢ່າງ, ແຕ່ເຮົາຍັງເວົ້າລົມກັນ ແລະ ເຂົ້າໃຈກັນໄດ້ ພໍທີ່ຈະສ້າງມິດຕະພາບກັນຂຶ້ນຢ່າງໜຽວແໜ້ນ. ທຳນອງດຽວກັນ, ເຮົາບໍ່ຮູ້ຈັກເລື່ອງພະເຈົ້າໂດຍບໍລິສຸດກໍຈິງ, ໂດຍບໍລິບູນກໍຈິງ, ແຕ່ເຮົາກໍຍັງຮູ້ພໍທີ່ຈະມີຄວາມສຳພັນໄມຕີກັບພະອົງໄດ້ ສິ່ງທີ່ເຮົາຮູ້ເລື່ອງພະເຈົ້ານີ້ໄດ້ປາກົດໄວ້ໃນພະຄຣິສຕະທຳຄຳພີ. ພະຄຳພີໄດ້ກ່າວໄວ້ວ່າ ພະເຈົ້າຊົງເປັນພະວິນຍານ. ຂໍເຊີນທ່ານພີ່ນ້ອງຄຣິສຕຽນເຮົາໄປອ່ານຢູ່ໃນພະທຳໂຢຮັນບົດທີ 4 ຂໍ້ 24, ພະທຳໂຢຮັນບົດທີ 4 ຂໍ້ 24. ສ່ວນພີ່ນ້ອງບໍ່ແມ່ນຄຣິສຕຽນ ຢາກສຶກສາຮ່ຳຮຽນ ກະໄປຖາມເພື່ອນໆຄຣິສຕຽນ ຫຼືວ່າໄປສຶກສານຳເພື່ອນຜູ້ທີ່ເປັນຄຣິສຕຽນ ຫຼືວ່າຢາກໄປຮຽນເພີ່ມເຕີມໃນໂບດໃກ້ບ້ານຂອງທ່ານ ແລະ ພີ່ນ້ອງເຮົາທຸກຄົນ ບໍ່ວ່າຄົນລາວ ຄົນໄທ ອາເມລິກາ ເຂົາຈະຕ້ອນຮັບເຮົາທຸກຄົນເນາະ. ຊຶ່ງໝາຍຄວາມວ່າພະອົງບໍ່ຖືກກຳຈັດດ້ວຍຮ່າງກາຍ, ບໍ່ຖືກກຳຈັດດ້ວຍຮ່າງກາຍຄືກັນກັບມະນຸດ. ຮ່າງກາຍຂອງມະນຸດເຮົານັ້ນຕັ້ງຢູ່ໃນບ່ອນດຽວກັນໃນຂະນະໜຶ່ງ, ແຕ່ພະເຈົ້າຊົງສາມາດສະຖິດຢູ່ທຸກຫົນທຸກແຫ່ງໃນເວລາດຽວກັນ. ພະອົງຊົງສະຖິດຢູ່ກັບເຮົາໃນປະເທດລາວ ແລະ ຂະນະດຽວກັນກໍສະຖິດຢູ່ໃນປະເທດຈີນ, ຍີ່ປຸ່ນ, ອັງກິດ, ອາເມລິກາ ແລະ ອື່ນໆອີກໃນທົ່ວໂລກ. ດ້ວຍວ່າພະອົງບໍ່ເປັນສ່ວນໜຶ່ງຂອງວັດຖຸຄືກັບມະນຸດ, ເພາະເປັນພະວິນຍານບໍລິສຸດ. ຕາມປົກກະຕິແລ້ວ ເຮົາຕ້ອງຄິດວ່າ ຜູ້ທີ່ມີຊີວິດຕ້ອງມີຮ່າງກາຍ, ແຕ່ພະເຈົ້າຜູ້ຊົງມີຊີວິດຢູ່ບໍ່ໄດ້ເປັນເຊັ່ນນັ້ນ. ຈິງຢູ່, ພະຄຳພີອາດຈະໃຊ້ຄຳວ່າ ພະຫັດຂອງພະເຈົ້າ ຫຼື ພະພັກຂອງພະເຈົ້າ, ແຕ່ນັ້ນເປັນສຳນວນພາສາເທົ່ານັ້ນເອງ. ຜູ້ຂຽນໄດ້ໃຊ້ພາສາປຽບທຽບ ແລະ ພາບພົດຕ່າງໆ ເພື່ອຊ່ວຍໃຫ້ເຮົາເຂົ້າໃຈສິ່ງທີ່ຊ່ວຍໃຫ້ເຮົາເຂົ້າໃຈ ທີ່ຈິງແລ້ວ ພະເຈົ້າເປັນພະວິນຍານ ບໍ່ມີຮູບຮ່າງທີ່ເຮົາສາມາດເບິ່ງເຫັນໄດ້, ທີ່ເຮົາສາມາດເບິ່ງເຫັນໄດ້, ບໍ່ມີຮູບຮ່າງທີ່ເຮົາສາມາດເບິ່ງເຫັນບໍ່ໄດ້. ນີ້ເປັນເຫດຢ່າງໜຶ່ງທີ່ພະຄຳພີຫ້າມການຂຽນ, ແກະສະຫຼັກ ຫຼື ຮູບປັ້ນ ເພື່ອໃຫ້ເປັນທີ່ສະແດງເຖິງຮູບຮ່າງຂອງພະອົງ. ບໍ່ພຽງແຕ່ຈະເຮັດໃຫ້ເຂົ້າໃຈເລື່ອງພະເຈົ້າຜິດເທົ່ານັ້ນ, ແຕ່ນັບວ່າເປັນການດູກຽດ ຢຽບຢາມຂອງພະຜູ້ສູງສຸດທີ່ໄດ້ຊົງສ້າງເຮົາມາອີກດ້ວຍ. ຫວັງວ່າຈະໃຫ້ຄຳຕອບພີ່ນ້ອງບໍ່ໜ້ອຍກໍຫຼາຍເນາະ. ເອົາ ບາດນີ້ເຮົາຊິມາຄົ້ນຄວ້າສຶກສາກ່ຽວກັບພະລັກສະນະຂອງພະເຈົ້າ. ພະລັກສະນະຂອງພະເຈົ້າເປັນແນວໃດ? ພະເຈົ້າຊົງເປັນຢູ່ຕະຫຼອດການ. ບາງເທື່ອພະຄຳພີເດີມເອີ້ນພະເຈົ້າວ່າ ພະເຢໂຮວາ ເປັນຄຳທັບສັບຈາກພາສາເດີມ ມີຄວາມໝາຍວ່າ ພະເຈົ້າຜູ້ຊົງມີຊີວິດຢູ່ດ້ວຍພະອົງເອງ ແລະ ຊົງພະຊົນຢູ່ເປັນນິດ. ພະອົງບໍ່ມີເບື້ອງຕົ້ນ ແລະ ບໍ່ມີເບື້ອງປາຍ. ບໍ່ເຄີຍມີວັນເວລາທີ່ພະອົງບໍ່ຊົງເປັນຢູ່. ພະເຈົ້າຊົງດຳລົງຖາວອນ. ຂໍເພີ່ມເຕີມໃຫ້ພີ່ນ້ອງໄປອ່ານຢູ່ໃນພະທຳໂຣມ ບົດທີ 16 ຂໍ້ 26. ສ່ວນພວກເຮົາປາກົດຕົວຢູ່ໃນຂະນະນີ້ເທົ່ານັ້ນ, ເຊັ່ນ ເຊັ່ນ ຂ້າພະເຈົ້າປາກົດຕົວຢູ່ໃນຂະນະທີ່ກຳລັງເວົ້າ ຫຼື ກຳລັງອ່ານ ຫຼື ກຳລັງຂຽນຢູ່. ເຖິງວ່າຈະຄິດສິ່ງທີ່ຜ່ານມາແລ້ວ ຫຼື ຄິດເຖິງໂຄງການໃນອະນາຄົດ, ແຕ່ໃນຂະນະນີ້ບໍ່ສາມາດເຮັດວຽກໃນອະດີດ ຫຼື ໃນອະນາຄົດໄດ້ເລີຍ, ເພາະຂ້າພະເຈົ້າເຮັດວຽກໃນຂະນະທີ່ເທົ່ານັ້ນເອງ, ໃນຂະນະນີ້ເອງ. ແຕ່ພະເຈົ້າບໍ່ໄດ້ເປັນແນວນັ້ນ, ເພາະວ່າຈະເປັນສິ່ງໃນອະດີດ, ປັດຈຸບັນ ຫຼື ອະນາຄົດ ກໍປາກົດຕໍ່ພະອົງຢູ່ສະເໝີ. ພະອົງບໍ່ຖືກກຳຈັດດ້ວຍເວລາ. ສິ່ງທັງຫຼາຍທີ່ມີອາຍຸເວລາຈະຕ້ອງປ່ຽນແປງ. ຂໍຊ້ຳອີກເທື່ອໜຶ່ງວ່າ, ສິ່ງທັງຫຼາຍທີ່ມີອາຍຸເວລາຈະຕ້ອງປ່ຽນແປງ. ເຊັ່ນ ຮ່າງກາຍຂອງເຮົາເອງກໍແກ່ລົງທຸກມື້, ແຕ່ພະເຈົ້າບໍ່ມີການປ່ຽນແປງ. ພະອົງຊົງເປັນຢູ່ຢ່າງດຽວກັນໃນອະດີດ, ປັດຈຸບັນ ແລະ ອະນາຄົດ. ທັງນີ້ບໍ່ຄວນເຮັດໃຫ້ເຮົາຄິດວ່າ ພະອົງຊົງເປັນຄືກັບເຄື່ອງຈັກ. ພະອົງຊົງບໍ່ເປັນຄືກັບເຄື່ອງຈັກ. ຊົງເປັນຜູ້ທີ່ຂາດຄວາມເມດຕາສົງສານ. ການທີ່ຈະກ່າວວ່າບໍ່ມີຄວາມປ່ຽນແປງໃນພະເຈົ້າ, ໝາຍຄວາມວ່າພະອົງຊົງພະລັກສະນະຢ່າງສະເໝີຕົ້ນສະເໝີປາຍ. ບໍ່ມີທາງທີ່ພະອົງຈະມີອັນໃດເພີ່ມເຕີມ ຫຼື ຂາດໄປ. ພະອົງບໍ່ຕ້ອງສຶກສາໃຫ້ມີຄວາມຮູ້ເພີ່ມເຕີມຂຶ້ນ, ເພາະວ່າພະອົງຊົງລ່ວງຮູ້ອະໄວຍະວະຂອງທຸກສິ່ງມາຕັ້ງແຕ່ຕົ້ນເດີມ. ພະອົງບໍ່ຕ້ອງຮຽນຮູ້ ຫຼື ຝຶກຝົນໃຈ ຫຼື ຝຶກຝົນໃຫ້ຈະເລີນໃນຄວາມຮັກ, ຄວາມບໍລິສຸດ, ຄວາມຊອບທຳ ຫຼື ສະຕິປັນຍາ, ເພາະວ່າພະອົງຊົງບໍລິບູນດ້ວຍສິ່ງເຫຼົ່ານີ້ຕັ້ງແຕ່ຕົ້ນເດີມຢູ່ແລ້ວ. ໃນເມື່ອພະອົງຊົງມີພະລັກສະນະຢ່າງກ່າວມານີ້, ເຮົາມີຄວາມໝັ້ນໃຈໃນພະອົງຫຼາຍຂຶ້ນ, ໂດຍຮູ້ດີວ່າພະອົງເຂົ້າໃຈມະນຸດທຸກຢ່າງ, ທັງຊົງນຳພາ ແລະ ພ້ອມທີ່ຈະຊ່ວຍເຮົາທຸກເວລາ. ໃນຄຳພີມີຜູ້ຂຽນເພງສັນລະເສີນພະເຈົ້າວ່າ, ເມື່ອພວກຂ້ານ້ອຍນັ່ງລົງ ແລະ ລຸກຂຶ້ນ, ພະອົງກໍຊົງຮູ້, ພະອົງຮູ້ຄວາມຄິດຂອງພວກຂ້ານ້ອຍໄດ້ແຕ່ໄກ. ຂໍໂທດທີເອີຍ ຮ້ອນ ເປີດເຮັດຫຼາຍແລ້ວກ່ອນ. ແມ້ນແຕ່ທີ່ລີ້ນຂອງພວກຂ້ານ້ອຍຈະເວົ້າ, ພະອົງກໍຊົງຮູ້ຄວາມໝົດແລ້ວ. ພວກຂ້ານ້ອຍຈະໄປໃສໃຫ້ພົ້ນພະວິນຍານຂອງພະອົງໄດ້? ຖ້າພວກຂ້ານ້ອຍຂຶ້ນໄປຍັງສະຫວັນ, ພະອົງກໍຊົງສະຖິດຢູ່ທີ່ນັ້ນ. ຖ້າພວກຂ້ານ້ອຍຈະເຮັດທີ່ນອນໃນດິນແດນຜູ້ຕາຍ, ພະອົງກໍຊົງສະຖິດຢູ່ທີ່ນັ້ນ. ຖ້າພວກຂ້ານ້ອຍຈະຕິດປີກດັ່ງນົກອິນຊີ ແລະ ອາໄສທີ່ສ່ວນຂອງທະເລໄກ, ໄກຈາກພະຫັດ, ໄກຈາກສາຍຕາພະເນດຂອງພະອົງ, ອັນນີ້ຂໍເພີ່ມເຕີມໃຫ້ພີ່ນ້ອງໄປອ່ານຢູ່ໃນພະທຳເພງສັນລະເສີນ ບົດທີ 139 ຂໍ້ 110. ເພງສັນລະເສີນ ຂໍ້ 139 ບົດ 110. ແລະ ບັດນີ້ພວກເຮົາຈະນຳເອົາປະໂຫຍກທີ່ວ່າ ຜູ້ຊົງລິດຊົງມີຄວາມຮັກ ມາແບ່ງປັນ ແລະກະມາໃຫ້ທ່ານຜູ້ຮູ້ໄດ້ສຶກສານຳກັນເນາະ, ທ່ານຜູ້ມີສະຕິປັນຍາ ຝ່າຍເນື້ອໜັງເນາະ ກໍມາສຶກສານຳກັນ ບໍ່ເປັນຫຍັງ ເພາະວ່າການສຶກສາຮ່ຳຮຽນ ສຳລັບຜູ້ຂ້າແລ້ວ ສຳລັບພວກເຮົາແລ້ວ ຖືວ່າເປັນຄວາມຮູ້ພື້ນຖານໃຫ້ເຮົາ ໃຫ້ເຮົາຮູ້ຈັກນຳມາໃຊ້ຊີວິດປະຈຳວັນເນາະ ໃຫ້ຈະເລີນເຕີບໂຕຝ່າຍເນື້ອໜັງ ຝ່າຍຈິດວິນຍານຂອງພວກເຮົາເນາະ. ຜູ້ຊົງລິດ ຫຼື ຜູ້ຊົງຄວາມຮັກ ວ່າມັນເປັນແນວໃດ ມາສຶກສານຳກັນເນາະ. ຂໍເຊີນ. ບໍ່ມີສິ່ງໜຶ່ງສິ່ງໃດທີ່ພະເຈົ້າຊົງກະທຳບໍ່ໄດ້ ເພິ່ນວ່າ ພະອົງຊົງມີລິດທານຸພາບໃຫຍ່ຍິ່ງສູງສຸດ. ພະອົງຊົງສ້າງສາລະພັດທຸກສິ່ງ ແລະ ຊົງທະນຸບຳລຸງສາກົນຈັກກະວານໄວ້ ທຸກສິ່ງທຸກຢ່າງ ລວມທັງມະນຸດດ້ວຍ ຈຶ່ງຢູ່ພາຍໃຕ້ອຳນາດຂອງພະອົງ. ແຕ່ພະອົງບໍ່ເຄີຍໃຊ້ອຳນາດນັ້ນຢ່າງບໍ່ຍຸຕິທຳ. ຖ້າພະອົງຊົງລົງໂທດຜູ້ໃດ ກໍເປັນເພາະຜູ້ນັ້ນໄດ້ກະທຳຜິດບາບ. ພະເຈົ້າຜູ້ຊົງເປັນອົງບໍລິສຸດ ຈະບໍ່ປ່ອຍຄວາມບາບໂດຍບໍ່ມີການລົງໂທດ. ເຖິງຢ່າງໃດກໍຕາມ, ພະອົງຍັງຊົງເປັນພະເຈົ້າແຫ່ງຄວາມຮັກ, ຊົງຊ່ວຍມະນຸດທີ່ຢູ່ໃຕ້ການພິພາກສາຂອງພະອົງ ໂດຍຊົງຈັດທາງລອດພົ້ນໄວ້ໃຫ້. ແມ່ນພະອົງຊົງຮັບແບກຄວາມບາບຂອງມະນຸດທີ່ໄມ້ກາງແຂນຂອງພະເຢຊູ. ພະເຈົ້າຊົງຮັກເຮົາ ແລະ ຊົງໃຊ້ພະບຸດຂອງພະອົງມາຊົງເປັນຜູ້ລົບລ້າງ ຊົງເປັນຜູ້ລົບລ້າງພະອາດຍາທີ່ຕົກກັບເຮົາທັງຫຼາຍຍ້ອນບາບຂອງເຮົາ. ໝາຍຄວາມວ່າຜູ້ລົບລ້າງຄວາມບາບ, ໄຖ່ຖອນໃຫ້ຄວາມບາບຂອງມະນຸດຂອງເຮົາໝົດສິ້ນໄປເນາະ. ຂໍເຊີນພີ່ນ້ອງໄປອ່ານຢູ່ໃນພະທຳ 1 ໂຢຮັນ ບົດທີ 4 ຂໍ້ 10. ແລ້ວເຮົາຈະມາສຶກສາອີກຄຳໜຶ່ງວ່າ ພວກເຮົາຈະເຂົ້າໃຈພະເຢຊູໄດ້ຢ່າງໃດ? ແລ້ວເຮົາຂ້າມຂໍ້ນັ້ນຊະ, ເຮົາຊິມາສຶກສາກ່ຽວກັບຄຳຊົງຮັບສະພາບເປັນມະນຸດຂອງພະເຢຊູ. ຄຳນີ້ພີ່ນ້ອງກໍອາດຈະຮູ້ໄດ້ດີ, ແຕ່ວ່າພວກເຮົາມາຂໍເສີມເພີ່ມເຕີມບົດຮຽນຂຶ້ນຕື່ມເນາະ. ຂໍເຊີນຊວນພີ່ນ້ອງເຮົາທຸກຄົນມາສຶກສາຄົ້ນຄວ້ານຳກັນເນາະ, ເພື່ອເປັນບົດຮຽນ ເພື່ອຄວາມຊົງຈຳ. ຄຳວ່າຊົງຮັບສະພາບເປັນມະນຸດ ກໍຄືການຖ່ອມພະໄທຈົນເຖິງທີ່ສຸດ ກໍຂອງພະເຢຊູເນາະ. ກ່ອນທີ່ພະບຸດຂອງພະເຈົ້າຊົງບັງເກີດໃນໂລກນີ້, ພະອົງປະທັບຢູ່ກັບພະບິດາເຈົ້າເທິງສະຫວັນ. ພະອົງຊົງມີສະພາບເປັນພະເຈົ້າ. ເມື່ອພະອົງໄດ້ສະເດັດລົງມາຮັບສະພາບເປັນມະນຸດໂດຍທາງອົງພະເຢຊູຄຣິດ, ພະອົງບໍ່ໄດ້ຊົງຖິ້ມສະພາບເປັນພະເຈົ້າ. ພະອົງຍັງຊົງເປັນພະເຈົ້າເຊັ່ນເດີມ. ແຕ່ພະອົງຊົງເສຍສະຫຼະຊີວິດພິເສດບາງຢ່າງ ເພື່ອຈະໄດ້ເປັນຄືກັບຢ່າງມະນຸດທຳມະດາໂດຍທົ່ວໄປ. ພະອົງບໍ່ໄດ້ໃຊ້ສິດພິເສດຂອງພະອົງເພື່ອຈະໄດ້ປຽບໃດຕໍ່ເພື່ອນມະນຸດເລີຍ. ເລື່ອງນີ້ຈະເຫັນໄດ້ຊັດເຈນໃນຊີວິດຂອງພະເຢຊູທີ່ປາກົດແກ່ພະຄຳພີ. ພະອົງຊົງເກີດມາເປັນເດັກນ້ອຍ, ຊຶ່ງເຕີບໂຕຈະເລີນໄວໃນຄອບຄົວຄືຄົນອື່ນໆ, ຮຽນໜັງສືແບບດຽວກັນກັບນ້ອງຊາຍ ແລະ ນ້ອງສາວ ແລະ ໄດ້ຮັບການຝຶກຝົນເປັນຊ່າງໄມ້. ພະອົງຊົງຮູ້ຈັກຫິວອາຫານ, ກະຫາຍນ້ຳ, ອິດເມື່ອຍ, ໂສກເສົ້າ, ປຶ້ມປີຕິຍິນດີ ແລະ ຢູ່ໃນກົດທຳມະຊາດໃນຖານະເປັນມະນຸດ. ເຖິງປານນັ້ນກໍຕາມ, ພະອົງຍັງຊົງມີຄວາມຮູ້ພິເສດ ແລະ ອຳນາດພິເສດ ເນື່ອງຈາກອົງພະຜູ້ເຈົ້າອີກດ້ວຍ, ຈາກຊົງພະຜູ້ເປັນເຈົ້າອີກດ້ວຍ. ແຕ່ບໍ່ແມ່ນຄວາມຮູ້ ຫຼື ອຳນາດທີ່ຈະເຮັດໃຫ້ພະອົງຫຼີກເວັ້ນບັນຫາທຳມະດາໃນຊີວິດມະນຸດ. ຖ້າພະອົງຢາກຈະຮູ້ເລື່ອງທີ່ມີຢູ່ໃນພະຄຳພີເດີມ ຫຼື ຢາກຈະຮູ້ປະຫວັດສາດຂອງຊາດອິດສະຣາເອນ, ກໍຕ້ອງສຶກສາຮ່ຳຮຽນຢ່າງທຳມະດາ. ຖ້າພະອົງຈະສະເດັດມາຈາກທີ່ໜຶ່ງໄປອີກທີ່ໜຶ່ງ, ກໍຈະສະເດັດໂດຍການຍ່າງດ້ວຍຕີນ ຫຼື ໂດຍທາງເຮືອ ຫຼື ຄົບຄ້າສະມາຄົມກັບຄົນອື່ນໆ. ພະອົງບໍ່ໄດ້ຊົງກະທຳກິດຈະການອັນໃດໂດຍອະພິນິຫານເພື່ອຄວາມສະດວກສະບາຍຂອງພະອົງເອງ ຫຼື ເພື່ອອວດອຳນາດຄືດັ່ງເປັນນັກຫຼິ້ນກົນ. ຄວາມຮູ້ພິເສດທີ່ພະອົງຊົງມີຢູ່ນັ້ນ ເປັນຄວາມຮູ້ເຖິງພະປະສົງຂອງພະບິດາເຈົ້າຢ່າງແຈ່ມແຈ້ງ ແລະ ຄວາມເຂົ້າໃຈເຖິງສະພາບຈິດໃຈຂອງມະນຸດຢ່າງເລິກເຊິ່ງ. ສ່ວນລິດອຳນາດຂອງພະອົງກໍມີໄວ້ເພື່ອຊ່ວຍຄົນອື່ນ. ພະອົງບໍ່ເຄີຍໃຊ້ເພື່ອພະອົງເອງເລີຍ. ເຮົາມາເບິ່ງວ່າ ຊີວິດຂອງພະເຢຊູ ມັນແສນສາມັນ ແສນສາຫັດເຈັບປວດໃນບົນທີ່ໄມ້ກາງແຂນເປັນແນວໃດ ທີ່ຕຶງໄວ້ເທິງໄມ້ກາງແຂນຫັ້ນ. ຂໍເຊີນພີ່ນ້ອງມາສຶກສາຄົ້ນຄວ້ານຳກັນເນາະ ຕອນນີ້ເນາະ. ຊີວິດຂອງພະເຢຊູ ພະເຢຊູຊົງຢູ່ໃນໂລກນີ້ປະມານ 33 ປີ. ເລື່ອງລາວຂອງຊີວິດທີ່ບັນທຶກໄວ້ໃນພະຄຳພີສາມາດແບ່ງອອກເປັນສາມຕອນ. ຕອນທີໜຶ່ງ ກ່ຽວກັບການດຳເນີນຂອງພະອົງໂດຍມານດາເປັນຍິງພົມມະຈາລີຄົນໜຶ່ງ ຊື່ມາຣີ. ຫຼືຊິເວົ້າເບິດນາມກໍວ່າຊື່ມາຣີອາ. ຕອນທີສອງ ກ່ຽວກັບການສັ່ງສອນ ແລະ ການປະຕິບັດພາລະກິດ ຊຶ່ງໃຊ້ເວລາປະມານ 3 ປີ ຕັ້ງແຕ່ພະອົງອາຍຸ 30 ປີຂຶ້ນໄປ ຫຼືວ່າ 30 ພັນສາຂຶ້ນໄປ. ຕອນທີສາມ ກ່ຽວກັບການຕາຍ ແລະ ການຄືນພະຊົນ ໃນເມື່ອພະເຢຊູຊົງກະທຳພາລະກິດ ການງານຕໍ່ໜ້າທີ່ ການງານຕໍ່ໜ້າຕໍ່ຕາປະຊາຊົນທົ່ວໄປ. ທຸກຄົນຈຶ່ງມີໂອກາດທີ່ຈະພິຈາລະນາເບິ່ງຊີວິດຂອງພະອົງ ຕະຫຼອດຈົນຄຳສອນ, ການປະຕິບັດ ແລະ ອຸປະນິໄສໄດ້ຢ່າງຖີ່ຖ້ວນ ເພື່ອຈະໄດ້ມີຫຼັກຖານອັນແນ່ນອນວ່າພະອົງເປັນພະບຸດຂອງພະເຈົ້າແທ້ໆ. ຄວາມປະສົງອັນສຳຄັນທີ່ສຸດໃນຊີວິດຂອງພະເຢຊູ ຄືຈະຮ່ວມທຸກຮ່ວມສຸກນຳກັນກັບມະນຸດ. ພະອົງຊົງ ຖືຜີມານ, ພະອົງຊົງຖືກຜີມານຊາຕານທົດລອງໃຈ ຫຼໍ້ລວງໃຫ້ຫຼົງກະທຳຜິດຄືກັນກັບເຮົາທຸກໆຄົນ, ແຕ່ພະອົງຊົງຊະນະພະຍາມານທຸກເທື່ອ. ຄວາມຍາກລຳບາກທີ່ພະອົງມັກຜະຈົນຫຼອກລວງໃນຊີວິດ ເຮັດໃຫ້ພະອົງເຂົ້າໃຈຄວາມເປັນຢູ່ຂອງເຮົາຢ່າງດີ ຈົນປະສົບການທົ່ວໆໄປຂອງມະນຸດກາຍເປັນປະສົບການຂອງພະເຈົ້າໂດຍຜ່ານພະເຢຊູຄຣິດ. ມີຂໍ້ຍົກເວັ້ນພຽງຂໍ້ດຽວຄື ພະເຢຊູບໍ່ໄດ້ຫຼົງກະທຳຜິດບາບແມ່ນແຕ່ເທື່ອດຽວ, ແມ່ນແຕ່ໜ້ອຍດຽວ ພະອົງກໍບໍ່ໄດ້ເຮັດ, ພະອົງກໍບໍ່ໄດ້ທຳ. ເຫດສະນັ້ນ ພະເຢຊູຄຣິດຜູ້ດຽວເທົ່ານັ້ນທີ່ຈະເປັນພະຜູ້ຊ່ວຍມະນຸດໃຫ້ລອດພົ້ນໄດ້. ພະອົງຊົງເປັນທັງມະນຸດທັງພະເຈົ້າ, ແຕ່ໃນເມື່ອພະອົງບໍ່ມີຄວາມຜິດບາບ, ຈຶ່ງສາມາດເປັນຕົວແທນຮັບບາບ, ຄວາມຜິດບາບຂອງມະນຸດໄດ້, ຊຶ່ງພະອົງໄດ້ກະທຳໂດຍການຊົງຕາຍເທິງໄມ້ກາງແຂນ. ນີ້ເປັນຈຸດມຸ່ງໝາຍໃນຊີວິດຂອງພະອົງ ຄືເພື່ອປະທານຊີວິດຂອງພະອົງໃຫ້ເປັນຄ່າໄຖ່ບາບ ໃຫ້ແກ່ຄົນເປັນຈຳນວນມາກມາຍກ່າຍກອງ. ຂໍໃຫ້ພີ່ນ້ອງຂອງເຮົາຫັ້ນ ອ່ານຢູ່ໃນພະທຳມັດທາຍ ບົດທີ 20 ຂໍ້ 28. ເວລາຕໍ່ໄປພວກເຮົາຈະເອົາພະນາມຂອງພະເຢຊູມາສະເໜີ, ແຕ່ສຳລັບວັນນີ້ ຖືວ່າເວລາສົມຄວນທີ່ຈະໄດ້ພັກຜ່ອນ. ຫວັງວ່າບັນດາທ່ານພີ່ນ້ອງທຸກທ່ານທຸກຄົນເນາະ, ພີ່ນ້ອງເປັນຄຣິສຕຽນ ແລະ ພີ່ນ້ອງບໍ່ເປັນຄຣິສຕຽນ ກະຍິນດີທີ່ໄດ້ຍິນໄດ້ຟັງເນາະ, ມາສຶກສານຳກັນ. ທ້າຍສຸດນີ້ພວກເຮົາຂໍໃຫ້ພີ່ນ້ອງທຸກຄົນມາຮ່ວມແຮງຮ່ວມໃຈກັນອະທິຖານຂໍພອນຈາກພະເຈົ້າ. ຜູ້ຂ້າຈະເປັນຜູ້ອະທິຖານ. ຂໍເຊີນຮ່ວມໃຈນຳກັນເດີພີ່ນ້ອງເດີ. ສາທຸການແດ່ພະເຈົ້າຜູ້ຊົງພະຊົນຢູ່, ພະເຈົ້າຜູ້ສະຖິດໃນສະຫວັນ, ພະເຈົ້າຜູ້ສ້າງໂລກຈັກກະວານ. ຂອບພະຄຸນສຳລັບຊີວິດ ແລະ ລົມຫາຍໃຈ ຕະຫຼອດທຸກສິ່ງຢ່າງທີ່ພະອົງຊົງປະທານໃຫ້. ທູນຂໍການຊົງນຳພາສະຕິປັນຍາໃນການດຳເນີນຊີວິດຂອງຄຣິສຕຽນຕາມຫຼັກຄຳສອນຂອງພະອົງ. ໂຜດໃຫ້ຄຳເວົ້າ, ແນວຄິດ, ການກະທຳຂອງພວກຂ້ານ້ອຍຖືກຕ້ອງຕາມພະປະສົງຂອງພະອົງ. ຊ່ວຍໂຜດດົນບັນດານໃຈ ໃຫ້ບັນດາພວກຂ້ານ້ອຍ, ໃຫ້ບັນດາພີ່ນ້ອງຜູ້ທີ່ໄດ້ຍິນໄດ້ຟັງ ໄດ້ເຂົ້າໃຈພະວະຈະນະຂອງພະອົງ. ຂໍພະອົງຊົງເປີດຈິດໄຂໃຈ, ເປີດຫູເປີດຕາພວກຂ້ານ້ອຍ ໃຫ້ໄດ້ຮູ້ຄຳສັ່ງສອນ, ໃຫ້ໄດ້ຮູ້ພະວະຈະນະອັນເລິກລັບທີ່ພະອົງ, ອັນທີ່ເປັນພະປະສົງຂອງພະອົງ ຢາກໃຫ້ພວກຂ້ານ້ອຍເດີນຕາມ. ສິ່ງທີ່ພວກຂ້ານ້ອຍທຳໄປດ້ວຍກາຍວາຈາໃຈ, ກິລິຍາມາລະຍາດທຸກຢ່າງ ບໍ່ຖືກຕ້ອງຕາມພະປະສົງຂອງພະອົງ, ຂໍພະອົງຊົງໂປດເມດຕາອະໄພໃຫ້ພວກຂ້ານ້ອຍ. ພວກຂ້ານ້ອຍເປັນຄົນບາບ ຈຶ່ງໄດ້ກາບທູນຂໍ. ຂໍສັນລະເສີນຄວາມຮັກຂອງພະອົງ. ຄວາມຮັກຂອງພະອົງເປັນຄວາມຮັກທີ່ທ່ຽງຕົງໝັ້ນຄົງ, ເປັນຄວາມຮັກອັນຍິ່ງໃຫຍ່ ທີ່ບໍ່ມີມະນຸດຄົນໃດໃນບົນໂລກນີ້ຫາປຽບໄດ້. ພະອົງເປັນ ແສງໄຟໃຫ້ພວກຂ້ານ້ອຍຮູ້ຈັກທາງເດີນ ພະອົງທີ່ພວກຂ້ານ້ອຍປາດຖະໜາ. ຂໍໃຫ້ພະນາມຊົງລິດຂອງພະອົງຈົ່ງເຕັມໄປທົ່ວແຜ່ນດິນໂລກ. ຂໍໃຫ້ພະຄຸນຄວາມດີຈົ່ງສະຖິດຢູ່ນຳທຸກທ່ານທຸກຄົນ. ຂໍໃຫ້ອົງພະຜູ້ເປັນເຈົ້າ, ອົງເປັນບໍ່ເກີດແຫ່ງສັນຕິສຸກ, ອົງເປັນບໍ່ເກີດແຫ່ງຊີວິດ, ຂໍໃຫ້ພະວິນຍານບໍລິສຸດຈົ່ງສະຖິດຢູ່ນຳທຸກທ່ານທຸກຄົນ. ພວກຂ້ານ້ອຍຖ່ອມຈິດຖ່ອມໃຈ ກາບທູນໃນນາມອົງພະຄຣິດເຢຊູເຈົ້າ. ເອແມນ. ສະບາຍດີພີ່ນ້ອງ.